ສະບາຍດີເດີພີ່ນ້ອງ ທັກທາຍສະບາຍດີຍາມແລງໆເດີ ອັບເດດເນາະ. ຕອນນີ້ນ້ຳກຳລັງຂຶ້ນເລື້ອຍໆ ພີ່ນ້ອງເອີຍ ບໍ່ທັນບົກພໍດີເນາະ ຂຶ້ນຫຼາຍກ່ອນເກົ່າພີ່ນ້ອງ. ມື້ເຊົ້ານີ້ບໍ່ທັນຮອດຄັນໄລ່ໂຕນີ້ເນາະ ຕອນແລງມາຖ້ວມເລີຍ. ຂ້ອຍຢ້ານກ່ອນຊິຄ່ຳນີ້ຮອດຄັນໄລ່ໄມ້ເຮົາຂຶ້ນເຮືອນນີ້ບໍ່ຈັກ. ຕອນນີ້ກໍຄົວສາວຕີບກໍຍ້າຍຂຶ້ນມາຢູ່ເທິງເຮືອນພີ່ນ້ອງເອີຍ ຈະບໍ່ມີໝ່ອງຊິຢູ່ເດ້ເນາະ. ໜຶ້ງເຂົ້າຢູ່ເທິງເຮືອນພີ່ນ້ອງ ເຮັດກິນກໍຢູ່ໃນເຮືອນພີ້ ພີ່ນ້ອງ. ພໍດີວ່າໝາກໍອອກລູກ ບໍ່ຈັກຄົນບໍ່ຈັກໝາ ບໍ່ຈັກບ່ອນຊິຢູ່ ລູກກໍບັກຫຼາຍໆໜຶ່ງ 11 ໂຕພຸ້ນ ລູກກໍດີ. ຈັກຊິມ້ຽນຄວັນ ຊິມ້ຽນອີ່ຫຍັງ ຊິມ້ຽນໝາ. ໜຶ້ງເຂົ້າຢູ່ເທິງເຮືອນພີ້ເດ້ພີ່ນ້ອງເອີຍ. ຕອນເຊົ້າໆ ອີ່ແມ່ລາວໜຶ້ງເຂົ້າຢູ່ອັນນັ້ນເນາະ ຢູ່ຕຽງພີ່ນ້ອງ. ພໍເພນພໍສວຍມາ ນ້ຳຖ້ວມຕຽງອີກ ຍ້າຍອີກ. ໄປ ດຽວສາວຕີບຊິພາໄປເບິ່ງ. ພີ່ນ້ອງເອີຍ ນ້ຳຍັງໄຫຼແຮງຂະໜາດ ຍັງໄຫຼແຮງເນາະ ຫຽນເນາະ. ປ້າ ພີ່ນ້ອງ ເກັບເບິ່ງແດ່ ນ້ຳໄຫຼແຮງກວ່າເກົ່າເດີ. ມັນບໍ່ຖ້ວມແລ້ວບໍ່ໃນເຮືອນແບວ? ປ້າ ພີ່ນ້ອງ ນ້ຳຍັງຂຶ້ນເລື້ອຍໆຢູ່ເດີ. ໄປໃສກະຂີ່ເຮືອໄປເນາະ. ສາວຕີບອີ່ພໍ່ເຮືອ ເອົາງົວເພິ່ນຂຶ້ນລົດ. ແຮ ຊິຮອດແລ້ວບໍ່? ສະແດງວ່ານ້ຳຂຶ້ນເນາະ. ເອີ ນ້ຳມາໄວໆອີກ. ນ້ຳແຊບເລີຍພີ່ນ້ອງ. ເມື່ອຍອີກເດ້. ເຖິງໃນເຮືອນສາວຕີບນັ້ນຍັງຕູ້ເນາະ ຕູ້ທີ່ເອົາຂຶ້ນຮ້ານມື້ຄືນນີ້ເດ້ພີ່ນ້ອງ. ນ້ຳມັນຂຶ້ນອີກເນາະ ເຮົາຊິໄດ້ຍ້າຍເດ້ພີ່ນ້ອງ ຊິໄດ້ຍໍຂຶ້ນເທິງເຮືອນແຫຼະ. ເບິ່ງດູຊົງນີ້ຕູ້ຫະ ເບິ່ງທາງນີ້. ຖ່າຍອັບເດດໃຫ້ພີ່ນ້ອງເບິ່ງເນາະ ວ່ານ້ຳມັນຮອດໃສຮອດໃສເດ້. ນີ້ເດີພີ່ນ້ອງ ຊິຮອດປະຕູອັນນີ້ເດ້. ໂອ້ຍ ພີ່ນ້ອງ ເຄິ່ງເຮືອນເດ້ ຂຶ້ນໄວອີ່ຫຼີເດ້ພີ່ນ້ອງ ນ້ຳນີ້. ຕອນແລກສາວຕີບຄິດວ່າມັນຊິຂຶ້ນບໍ່ແຮງ. ດຽວຂ້ອຍຊິເຂົ້າໄປເບິ່ງຢູ່ຂ້າງໃນອີກເດີພີ່ນ້ອງ ຊິພາໄປເບິ່ງໃນເຮືອນເນາະ. ມີ FC ຖາມວ່ານ້ຳຂຶ້ນຈັ່ງຊີ້ ເຂົ້າຫ້ອງນ້ຳຈັ່ງໃດພີ່ນ້ອງ? ເວົ້າເລື່ອງເຂົ້າຫ້ອງນ້ຳບໍ່ພີ່ນ້ອງ ຫ້ອງນ້ຳສາວຕີບນະມັນສູງເນາະ ຂ້າງໃນຍັງເຂົ້າໄດ້ຢູ່ເດີ. ເບິ່ງ ໄປເບິ່ງວ່າຈະເຂົ້າໄດ້ຫຼືບໍ່. ອູ້ ນ້ຳເຢັນແທ້ພີ່ນ້ອງ. ປ້າ ພີ່ນ້ອງ ມັນຊິພຽງແອວຂ້ອຍແລ້ວໄດ໋ນີ້. ອູ້ ພີ່ນ້ອງ ປ້າ ມື້ເຊົ້ານີ້ພຽງຫົວເຂົ່າ ຕົກມາຕອນນີ້ ຖ້ວມແຮງອີ່ຫຼີເດີພີ່ນ້ອງ ນ້ຳນີ້. ນີ້ເນາະ ຕຽງມື້ເຊົ້ານີ້ແມ່ເຮັດກິນ ເຄື່ອງເຮົາກໍເອົາຂຶ້ນຈັ່ງຊີ້ແຫຼະ. ຂ້ອຍຢ້ານມື້ແລງນີ້ຂຶ້ນຫຼາຍກ່ອນເກົ່າຢູ່ພີ່ນ້ອງເອີຍ. ພີ່ນ້ອງ ໃນເຮືອນສາວຕີບ ເອົາແລ້ວ ນ້ຳຊິຮອດອັນນັ້ນເດ້ ນ້ຳຊິຮອດຕຽງໂຕນີ້ເດ້. ຄັນຮອດນີ້ກໍບໍ່ຈັກຫຼາຍວ່າແລ້ວພີ່ນ້ອງເອີຍ ຊິໄດ້ຫອບກໍຂຶ້ນເທິງເຮືອນອີກໄດ໋ນີ້. ປ້າ ພີ່ນ້ອງ ຕູ້ສາວຕີບກໍແຊ່ຈັ່ງຊີ້ ແຕ່ອີ່ໂຕນນີ້ແມ່ ລາວຖິ້ມຕູ້ລາວເບິດແລ້ວເນາະ. ດຽວຂ້ອຍຊິພາມາເບິ່ງອັນນີ້ ຫ້ອງນ້ຳ. ປ້າ ພີ່ນ້ອງ ຊິຂຶ້ນຮອດຊັ້ນທີສອງແລ້ວ. ພຸ້ນ ເຮືອນຄົວຂ້ອຍກໍໄຫຼອອງໂລງເດງຢູ່ ເກັບແມ່ນບໍ່ເບິດ. ປ້າ ພີ່ນ້ອງ ອັນນີ້ຫ້ອງອາບນ້ຳເດີ. ອີ່ແມ່ລາວຍັງມາອາບນ້ຳຢູ່ເດີ ກັບເອື້ອຍ ນ້ຳຍັງເຕັມອ່າງຢູ່ເນາະ. ໂຕນີ້ຫ້ອງຖ່າຍພີ່ນ້ອງ ຫ້ອງຖ່າຍຍັງສາມາດຖ່າຍໄດ້ຢູ່ພີ່ນ້ອງ. ນີ້ກໍຮອດຂັ້ນໂຕນີ້ ເພາະວ່າຫ້ອງນ້ຳເຮົາມັນສູງເນາະ. ມີຫ້ອງນ້ຳສູງກໍດີຈັ່ງໜຶ່ງພີ່ນ້ອງ ຍາມນ້ຳຖ້ວມມັນກໍຍັງໄດ້ໃຊ້ໄດ້ຢູ່ເດີ. ບາງຄົນມາເຫັນຫ້ອງນ້ຳສາວຕີບຕອນນ້ຳບໍ່ທັນຂຶ້ນ ຫົວຂວັນເລີຍພີ່ນ້ອງ ເພາະວ່າມັນສູງແຮງເນາະ ສອງສາມຂັ້ນພຸ້ນ. ປ້າ ພີ່ນ້ອງເອີຍ ບໍ່ຮູ້ວ່ານ້ຳຍັງຊິຂຶ້ນອີກຫຼືບໍ່ເນາະ ຈັກມັນຊິພຽງໃດແຫຼະ. ເຄື່ອງຂອງບໍ່ທັນໄດ້ເອົາຂຶ້ນເບິດ ຍັງເຕັມຢູ່ໃນກະລາງນີ້ ພຸ້ນ ຍັງເຕັມຢູ່. ຂ້ອຍຢ້ານບໍ່ພໍເທົ່າໃດນີ້ ນ້ຳມັນຊິ ພຽງອັນນີ້ແຫຼະພີ່ນ້ອງ ພຽງໂຕະນີ້ແຫຼະເນາະ. ປ້າ ບໍ່ຈັກຫຼາຍແລ້ວ ຊິໄດ້ຫອບກັນຂຶ້ນເທິງເຮືອນເບິດນີ້ເດ້ນີ້ພີ່ນ້ອງເອີຍ. ມາ ຍ່າງມາທາງນອກກ່ອນ ພໍ່ມາ ໄປໃສເດ້. ເດັກນ້ອຍມັນກໍມ່ວນພີ່ນ້ອງເອີຍ ຫຼິ້ນນ້ຳມັນກໍຖືກຢູ່. ປ້າ ນ້ຳຊິຮອດຕຽງແລ້ວ. ນີ້ຂີ້ເຮືອນນີ້ ຕູ້ນີ້ ໝອນນີ້ ເອີ ໝອນນີ້ບໍ່? ເອີ ເຮັດຈັ່ງໃດຊັ້ນນະ? ຊິຮອດແດ່. ເຈົ້າຄືບໍ່ມາຂົນເອົາໝອນ? ກໍຊິຂົນຈະໄດ້ເຮີ້ຍ ຕູ້ປິ່ນໄປທາງນັ້ນ. ພີ່ນ້ອງເອີຍ ນ້ຳມາໄວຂະໜາດ. ໂຈ້ ໂຈ້ ໂຈ້ເອີຍ ມາຊ່ອຍວຽກ ມາຊ່ອຍວຽກ. ໃສ່ອີແກ້ວ ອີແກ້ວ ອີແກ້ວ ມາ ມາ ແກ້ວມາ. ພີ່ນ້ອງຊິໄດ້ຂົນເຄື່ອງອອກຈາກຫັ້ນນີ້ແຫຼະເນາະ. ເຮັດຫຍັງກິນ? ອັນນີ້ແກງເສັ້ນ ແກງໄກ່ໃສ່ເສັ້ນ ແກງໄກ່ໃສ່ເສັ້ນ ລ່ອນ ຂົ້ວໄກ່. ເຮັດກິນຢູ່ໃນເຮືອນພີ່ນ້ອງ ເບິ່ງ ບໍ່ຢາກໃຫ້ເວົ້າ ໃນເຮືອນສາວຕີບ ຂົນເຄື່ອງເຂົ້າມາເທິງເຮືອນອັນນີ້ ອີແມ່ກວຍຫຼານຢູ່ ຍັງຊິໄປຂົນລົງມາອີກຢູ່ ຂົນຂຶ້ນມາອີກຢູ່ເນາະ. ໂອ້ຍ ພີ່ນ້ອງເອີຍ ເມື່ອຍເດ້. ຄິດວ່າມັນຊິບົກ ນ້ຳມັນຍັງຂຶ້ນເລື້ອຍໆຢູ່ເດ້ນີ້. ໄປໆ ເຮົາຊິໄປຂົນກ່ອນພີ່ນ້ອງເອີຍ. ພີ່ນ້ອງ ສາວຕີບຊິພາຍ່າງໄປເບິ່ງເບື້ອງເຮືອນບ່າວສຸກເນາະ. ຮອດໃສເດ້ເຮືອນເພິ່ນ ສ່ວນເຮືອນສາວຕີບນະພີ່ນ້ອງເອີຍ ພຽງແອວແລ້ວພີ່ນ້ອງ ຊິຮອດພຽງແອວແລ້ວ. ຂ້ອຍຊິຍ່າງໄປເຮືອນບ່າວສຸກກ່ອນ ໄປເບິ່ງບ້ານເພິ່ນຖ້ວມຮອດໃສເລີຍເນາະ. ໂອ້ຍ ໂອ້ຍ ໄມ້ມາແຕ່ໃສນີ້? ໄປພີ່ນ້ອງ. ອັນນີ້ແອພີ່ນ້ອງ ແອເຮືອນນ້າສາວກະສູງເນາະ ແຕ່ວ່າແອເຮືອນສາວຕີບນະ ຄືຊິຕ່ຳພີ່ນ້ອງ. ຂ້ອຍບໍ່ທັນໄດ້ເບິ່ງແອຂ້ອຍສ່ຳໃດນີ້ ຈະແມ່ນຮອດໃສເລີຍເນາະ. ໄປ ແລ້ວຊິຍ່າງມາເບິ່ງກ່ອນ. ກໍປະມານ ໂອ້ຍ ຍັງເຂີບໜຶ່ງ. ໂອ້ຍ ແອຂ້ອຍຕ່ຳໆໜຶ່ງເດີພີ່ນ້ອງແດ່ ຊິບໍ່ໄດ້ມ້າງແອອອກບໍ່ດະນີ້ເນາະ. ເບື້ອງນີ້ເຮົາຕິດບໍ່ໄດ້ສູງສ່ຳໃດພີ່ນ້ອງ ພຽງຂອບປະຕູເອງ ແຕ່ວ່າຂອງນ້າສາວນີ້ສູງເຕີບເນາະ. ແອເຮືອນບ່າວສຸກແຮ່ງຕ່ຳ ປ້າດ ພີ່ນ້ອງເອີຍ. ຍ່າງມາເບິ່ງເຮືອນບ່າວ ປ້າດ ພີ່ນ້ອງ ເຮືອນບ່າວສຸກ ອຸ້ຍ ໂອ້ ແອເພິ່ນ ແອຄືບໍ່ໄດ້ມ້າງບໍ່ສຸກ? ອັນແຫຼະ ນ້ຳອັນມັນຊິຮອດອັນວັນທີ 26 ຝົນອີ່ຕິມັນວ່າ ຂາວໆ ເຫັນໃນເຟສ. ເອີ ປ້າດ ພີ່ນ້ອງ ມາເບິ່ງບ້ານບ່າວສຸກ ກວ່າເກົ່າ ທາງເຮືອນເຮົາກໍຊິຖ້ວມອີກເດ້. ຕາຍ ມັນຍັງສູງກວ່າເນາະ. ຂ້ອຍຍ່າງມາຮອດອີ່ພຽງແອວຂ້ອຍ. ເອີ ຍິງຮອດ ເອີ ດຽວມັນກໍຕ່ຳຢູ່ ພຽງກໍ ປາກໃສ່ມັນຈັ່ງຊິເຊົາ. ປ້າດ ພີ່ນ້ອງ ບ້ານບ່າວສຸກກະຖ້ວມໄຫຼໄປເບິດເດ້ເນາະ ກະທ່ອມກໍຈົນຮອດພຸ້ນເດ້ ກາງເດ້. ປ້າ ກະທ່ອມຕົວນະ. ໂດຍ ໂດຍ. ບັກສຸກໄປໃສນີ້ໜ້ອຍ? ສຸກມັນຢູ່ເທິງ. ນ້ຳຖ້ວມຮູຫຼັງເລີຍ ຮະ. ເຫັນໜ້າເຫັນຫວງ ມັນຕ້ອງພູຂຶ້ນບໍ່? ເອີ ໄຄຢູ່ ມັນມີອັນນັ້ນກະພຸ້ຍອີກ. ຈັກກູຊິໄປໃສ ຂີ້ຄ້ານລົງນ້ຳ ປຽກເບິດມື້. ຖ້ວມແລ້ວຫ້ອງມຶງນະ. ໂອ້ ມັນກະຖ້ວມແລ້ວເນາະ. ເອີ ເຄື່ອງແຊ່ຢູ່ຖິ້ມ. ກູຊື້ໝູກະທະ ໃຜວະ ເຮັດຫຍັງວະ? ບໍ່ ຊິຂຶ້ນໄປເຮືອນ ໄປເບິ່ງເຮືອນເບິ່ງຊານ ມ້ຽນຂອງຈັ່ງໃດ. ເປັນຕາມ່ວນ ຕາມ່ວນ. ເອີຍ ພີ່ນ້ອງເອີຍ ຍ່າງມາຫາກັນກໍຕ້ອງໄດ້ລຸຍນ້ຳພຽງແອວ ປຽກເບິດຂ້ອຍ. ກູກິນເຂົ້າຮຽບຮ້ອຍເດີ. ປ້າ ບັກຫຸ່ງກໍປິດລົງມາ ຢ້ານມັນເນົ່າເວີຍ. ສະບາຍດີພີ່ນ້ອງ. ອ້າ ແຮ່ງເປັນຕາມ່ວນເຮີ້ຍຢູ່ນີ້ ມາຢ້ຽມບ້ານບ່າວສຸກ ໄມ່ມີທາງຈະຍ່າງເລີຍ ເໝືອນເຮືອນກູຄືກັນ ເຮືອນກູຈະບໍ່ມີທາງຊິໄປ. ກິນເຂົ້າແຕ່ເວັນ ສູມັນຈັ່ງບໍ່ໄດ້ ກິນແຕ່ເວັນນະຫັ້ນ. ກິນແລ້ວໃຜກໍກິນແຕ່ເວັນ ໃຜຫຼັບ. ເກັບເກີບມາ ກໍມີແບັດ ແບັດເບິດຄືກັນ ກູກໍສາກໄວ້ຈັ່ງຊີ້ໄດ້ຊິເບິດແລ້ວ ບໍ່ໄດ້ສາກບໍ່ໄດ້ ແບັດກູເກືອບສຸດທ້າຍແລ້ວນີ້ ເອີ ສຸດທ້າຍ ນ້ຳຖ້ວມສະຕີບໄດ້ສອງຄລິບ ເອີ ໃຜມີແບັດປັນກັນສາກເດີ ນີ້ ຕົວນີ້ກໍຢ່າມາຍາກກັບກູໄດ້ອີກ ມຶງອອກໄປນອກບໍ່ນ້ອຍໆ ອີ່ຫຍ້ອຍຊິເຮືອນຢູ່ບໍ່ໄດ້ນ້ຳ ມາ ມາ ກິນເຂົ້າ ກິນ ກິນ ໃສ່ເຜິ້ງເມືອແລ້ວ ເອີ ໃຫ້ມັນສະເດັດ ມຶງຈັ່ງຍ່າງເຂົ້າໄປ ເອີ ໄອ້ເຜິ້ງເມືອແລ້ວ ມຶງໄປສົ່ງໄອ້ເຜິ້ງບໍ່ນີ້ຫະ ເອີ ໄປສົ່ງໄອ້ເຜິ້ງ ກູກໍເກືອບບໍ່ໄຫວເລີຍຕິ ມັນຊິກົດທຸກວັນໄປໄດ້ບໍ່ ໄຂ່ ເອີ ຫັ້ນແຫຼະ ໃສ່ດີເຈັບຄໍ ໃຜກໍໄຂ້ ເອົາລະ ໄຟນະຄາມມາ ອີບອັບຄລິບສູ ໄຟຢູ່ບ້ານເຮົາເຂົາວ່າມັນຂາດ ມັນອັນນັ້ນ ໂອ້ຍ ໃຜຊິຫານເປີດນ້ຳມັນອັນນັ້ນ ມັນຂາດບໍ່ນະ ອັນນັ້ນ ຕາມນ້ຳມາຫັ້ນເດເຮີ້ຍ ໃຜມີຄົນຮູ້ຈັກຢູ່ນະຄະ ມັນມັກຂາດ ເພາະວ່າມັນມີງາໝອກງາໄມ້ ອີຫຍັງ ເພື່ອນອີກີຢູ່ໃສ ພີ່ອ້າຍອີຫຍັງວະ ໃຜ ຍ່າໄອ້ລີຫັ້ນໄປສາກແວັດນຳເນາະ ໄດ້ ແລ້ວມີອີຫຍັງ ອັນນັ້ນນຳມາ ມັນໄຟມັນມາເດ້ ໂອ້ ໄປສາກແວັດສຳຮອງໄວ້ ໂອ້ ແວັດສຳຮອງໄວ້ ແຕ່ເຂົາຢູ່ເຮືອນເດ້ບໍ່ ແຕ່ເຂົາອອກໄປນອກ ຜູ້ກໍບໍ່ຈັກ ເຂົາຍັງປົບນະ ບໍ່ ປ້າ ໄຂ່ແຕກ ມີແຕ່ພວກໄຂ່ເນາະ ໄປສາກກັບພໍ່ຫັ້ນເດ້ ຕິດກັນໄດ໋ ໄຂ່ນີ້ ເຮືອນຄູແອມ ພໍ່ຂ້ອຍ ທຳອິດພໍ່ຂ້ອຍໄຂ້ເປັນເທົ່າໃດມື້ ເອີ ຜູ້ສີ່ຫ້າມື້ ໄອ້ປານປະຢັດໄວ້ໃນແບັດຫາ ໄຂ້ແລ້ວກໍຕໍ່ຫຼານຂ້ອຍ ກິນນັ້ນຕິ ໂອ້ຍ ດູຜີກໍດີເນາະເຮີ້ຍ ກູກໍຈັກຄົນຈັກໝາ ໝາກໍຫອບຂຶ້ນເທິງນຳ ອອກລູກສະໜຸກ ຍົວໆ ຢູ່ ຫອບລູກບໍ່ ອອກເທິງອັນໃດ ອອກເບິ່ງສອງສາມມື້ ພໍດີນ້ຳຖ້ວມ ເອີ 11 ໂຕ ເອົາຂຶ້ນເຍຍໆໆຢູ່ເທິງນັ້ນ ຈະມອງກັນຍ່າງຂຶ້ນມາຫັ້ນແຫຼະ ນ້ຳໝາອອກລູກນ້ອຍ ຕົວນ້ຳມັນຫອມ ກິນ ກິນ ຈັກໜ້ອຍໄຟດັບ ໄຟດັບ ສູບໍ່ເຫັນຮຸ່ງແລ້ວນີ້ ພໍດີແຫຼະ ໄປຂີ່ແຖວນີ້ ເກດາຂີ່ ຫ້ອງນ້ຳຂ້ອຍຍັງສູງຢູ່ເລີຍ ຍັງນັ່ງໄດ້ຢູ່ ຄືບໍ່ບອກກູ ຄວາຍ ກູຊິໄປຂີ່ຫ້ອງນ້ຳມຶງ ຍັງກັນໜຶ່ງສຸດທ້າຍ ໂອ້ ຕົວເທິງຫະ ມັນລ້າງລົງຢູ່ບໍ່ ລົງກໍທຳມະດາ ຕົວໃດ ຕົວແປທາງ ຢູ່ໃນຫ້ອງ ໃນເຮືອນຫັ້ນເດ້ ສະຫວ່າງຫັ້ນເດ້ ຫ້ອງນ້ຳບໍ່ລະສະຫວ່າງວ່າຫ້ອງນ້ຳກູ ທີ່ນ້ຳຖ້ວມໄດ້ຂີ້ສະບາຍເສີຍ ເຮັດເພື່ອນ້ຳຖ້ວມ ເອີ ມີເງິນອອກກັນໄປເຮັດເຮືອນຢູ່ນອກໄປ ອອກກັນເຮັດເຮືອນ ອອກກັນເຮັດເຮືອນບໍ່ ບໍ່ແລ້ວກໍຕີກັນຢູ່ນຳກັນຫຼາຍຄົນ ໜິງກັນ ຕີກັນ ມຶງຄືບໍ່ຈ່າຍຄ່າໄຟ ບ້ານນາຄາມເຂົາຍັງນອນ ນີ້ແຫຼະພີ່ນ້ອງເອີຍ ບ້ານສາວຕີມັນຕ່ຳ ກຳລັງທຸກ ເນາະ ທຽບໃສ່ເຮົາກຳລັງທົວນະ ບ້ານຂ້ອຍມັນຕ່ຳເດ້ພີ່ນ້ອງ ເບິ່ງແດ່ພຸ້ນ ຊິພຸ້ນແຫຼະ ຊິຊອມຮອດ ນ້ຳ ບ້ານເຮົາຮອດຄາງ ບ້ານເຂົາຫາກໍໄຫຼເຂົ້າບ້ານບາດນີ້ ມາທຳໄມເນາະ ຊິໄປອາບນ້ຳ ຈະໄປອາບນ້ຳ ຊິບໍ່ລົດ ຫົດໄດ້ແຕ່ຫົວບໍ່ ຄືກັນນະ ຢູ່ເຮືອນກັບອີ່ແມ່ລຸຍໄປອາບນ້ຳ ຫິວນ້ຳຂຶ້ນມານ້ຳ ໄປພີ່ນ້ອງ ກິນເຮົາເມືອ ຍ່າງມາເບິ່ງບ້ານບ່າວສຸກ ມັນທາງນີ້ນ້ຳ ມັນນ້ຳແກງມາກ່ອນເນາະ ທາງນີ້ ບັດບ້ານຂ້ອຍນ້ຳເຊມາກ່ອນ ໄດ້ລັດກັນ.